ສະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ຊິນຳພາບັນດາທ່ານເນາະ ເຂົ້າມາເບິ່ງບັນຍາກາດໂດຍລວມໃນການປ່ອຍປາ ເນື່ອງໃນວັນອະນຸລັກສະໜາມສັດປ່າແຫ່ງຊາດ 13 ກໍລະກົດ 2026 ຄົບຮອບ 29 ປີເນາະ. ສຳລັບປີນີ້ແຂວງຄຳມ່ວນຂອງພວກເຮົາກໍຖືວ່າໄດ້ມີການຫ້າງຫາກະກຽມລູກປາທີ່ຈະມາປ່ອຍເນາະ ເອີ້ນວ່າເປັນເຫດການປະຫວັດສາດ ຢູ່ທີ່ເທດສະບານເມືອງທ່າແຂກ. ສຳລັບປີນີ້ແມ່ນຖືວ່າປ່ອຍຄືນສູ່ທຳມະຊາດ ກໍຄືປ່ອຍລົງນ້ຳຂອງເນາະ. ສຳລັບມື້ນີ້ເນາະ ສາລາຊິພາມາເບິ່ງບັນຍາກາດໂດຍລວມຢູ່ໃນພິທີປ່ອຍປາໃນວັນສຳຄັນດັ່ງກ່າວນີ້. ເຮົາໄປເບິ່ງບັນຍາກາດໂດຍລວມກັນເລີຍ. ນີ້ແມ່ນບັນຍາກາດໂດຍລວມຢູ່ທີ່ເດີ່ນວັດພະທາດສີໂຄດຕະບອງ ຢູ່ທາງເບື້ອງແຄມຂອງເນາະ. ປັດຈຸບັນຖືວ່າເພິ່ນເຮັດກັນຕາຝັ່ງເຈື່ອນ ກະມີຄວາມງາມຈັ່ງຊີ້. ມີມວນຊົນກະມາໂຮມຊຸມນຸມກັນຢູ່ນີ້ເນາະ ເພື່ອເຂົ້າຮ່ວມພິທີປ່ອຍປາໃນວັນອະນຸລັກສະໜາມສັດປ່າແຫ່ງຊາດ 13 ກໍລະກົດ 2026 ປີນີ້ຄົບຮອບ 29 ປີເນາະ. ມາໂຮມຊຸມນຸມກັນຢູ່ ນະ ທີ່ນີ້ ກໍມີທັງນ້ອງນ້ອຍເຍົາວະຊົນເນາະ ນັກຮຽນນັກສຶກສາ ແລ້ວກະມີພາກສ່ວນພະແນກການຕ່າງໆ ທີ່ມາໂຮມກັນຢູ່ໃນມື້ນີ້ເນາະ ແລ້ວກະມີການນຳຂອງເມືອງ, ການນຳຂັ້ນບ້ານ ແລະກະການນຳຂອງແຂວງ ມາໂຮມຊຸມນຸມກັນຢູ່ໃນພິທີປ່ອຍປາຄືນສູ່ທຳມະຊາດເນາະ ເນື່ອງໃນໂອກາດວັນອະນຸລັກສະໜາມສັດປ່າແຫ່ງຊາດ. ສຳລັບປີນີ້ກໍຖືວ່າແຂວງຄຳມ່ວນຂອງພວກເຮົາກໍຫ້າງຫາກະກຽມລູກປາທີ່ຈະມາປ່ອຍເນາະ ກໍເປັນຄັ້ງປະຫວັດສາດ. ພ້ອມກັນນັ້ນແລ້ວ ຢູ່ທີ່ເດີ່ນວັດພະທາດສີໂຄດຕະບອງຂອງພວກເຮົາ ເພິ່ນກໍຈະເຮັດໃຫ້ເປັນວັງສະຫງວນເນາະ. ອັນນີ້ແມ່ນພິທີປ່ອຍປາຄືນສູ່ທຳມະຊາດ. ນຳເອົາພາບບັນຍາກາດດັ່ງກ່າວນີ້ມາໃຫ້ບັນດາທ່ານໄດ້ເບິ່ງໄປພ້ອມກັນ.